ລາວ ແລະ ຈີນ ວາງແຜນຜັງການພັດທະນາແບບຊ່ວຍຊູຍູ້ໜູນກັນ. ສະບາຍດີທ່ານຜູ້ຊົມ, ສະບາຍດີເຊົ້າຂອງມື້ວັນທີ 16 ມັງກອນ 2026. ຂ່າວຄາວນີ້ກ່ຽວກັບການຮ່ວມມືກັນລະຫວ່າງສອງປະເທດລາວ ແລະ ຈີນ ນັບມື້ນັບແໜ້ນແຟ້ນຂຶ້ນ, ໂດຍສະເພາະແມ່ນການຮ່ວມມືທາງດ້ານການພັດທະນາປະເທດຊາດ. ເຫັນໄດ້ວ່ານັບຕັ້ງແຕ່ ສປປ ລາວ ແລະ ສປ ຈີນ ໄດ້ມີການຮ່ວມມືກັນ, ການຄ້າສອງປະເທດນີ້ນັບມື້ນັບເຕີບໃຫຍ່ຂຶ້ນ. ແລ້ວ ສປ ຈີນ ແມ່ນເປັນປະເທດອັນດັບໜຶ່ງທີ່ເຂົ້າມາລົງທຶນຕ່າງປະເທດຂອງ ສປ ຈີນ ຢູ່ໃນ ສປປ ລາວ. ປະຊາຊົນລາຍງານໃຫ້ຮູ້ວ່າ ລາວ ແລະ ຈີນ ວາງແຜນຜັງພັດທະນາແບບຊ່ວຍຊູຍູ້ໜູນກັນ. ໜັງສືພິມປະຊາຊົນ, ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ທີ່ຈັດຂຶ້ນລະຫວ່າງວັນທີ 6 ເຖິງ 8 ມັງກອນຜ່ານມານີ້ ໄດ້ມີການພິຈາລະນາ ແລະ ຮັບຮອງເອົາເອກະສານສຳຄັນຕ່າງໆ ເຊັ່ນວ່າ ບົດລາຍງານສະຫຼຸບຕີລາຄາການປະຕິບັດແຜນການພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 ແຕ່ປີ 2021 ເຖິງປີ 2025 ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ທີ່ປີ 2026 ເຖິງປີ 2030 ເປັນຕົ້ນແມ່ນ ເມື່ອສົມທຽບກັບຂໍ້ສະເໜີກ່ຽວກັບແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 15 ຂອງຈີນ ທີ່ໄດ້ຮັບຮອງເອົາໃນປີທີ່ຜ່ານມາ. ເອກະສານຂອງສອງປະເທດຄື ຖືເປັນເອກະສານທີ່ມີຄວາມໝາຍຍຸດທະສາດຕໍ່ສອງປະເທດ ແລະ ໄດ້ສະແດງໃຫ້ເຫັນເຖິງພຶດຕິກຳຕົວຈິງໃນການສ້າງຄູ່ຮ່ວມຊະຕາກຳລາວ-ຈີນຢ່າງມີຊີວິດຊີວາ. ການໃຊ້ແຜນ 5 ປີເພື່ອກຳນົດທິດທາງການພັດທະນາປະເທດ ແມ່ນຄວາມເຫັນທີ່ເປັນເອກະພາບກັນຂອງສອງປະເທດຈີນ ແລະ ລາວ ໃນພຶດຕິກຳແຫ່ງການປົກຄອງປະເທດ. ຈີນໄດ້ສ້າງລະບົບການວາງແຜນພັດທະນາ ແລະ ການປະຕິບັດຕົວຈິງທີ່ບັງເກີດຜົນມາເປັນເວລາຫຼາຍສິບປີ, ໂດຍສະເພາະແມ່ນແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 14 ຂອງຈີນ ໄດ້ຮັບຜົນສຳເລັດຢ່າງໂດດເດັ່ນ ເຊັ່ນວ່າ ໄດ້ສ້າງລະບົບປະກັນສັງຄົມທີ່ໃຫຍ່ທີ່ສຸດໃນໂລກ. ອັດຕາປົກຄຸມຂອງລະບົບ 5G ໄດ້ກວມເອົາ 90% ຂອງກຸ່ມບ້ານບໍລິຫານໃນທົ່ວປະເທດ. ຄຸນນະພາບທາງດ້ານສິ່ງແວດລ້ອມນິເວດໄດ້ຮັບການປັບປຸງໃຫ້ດີຂຶ້ນຢ່າງໜັກແໜ້ນ. ຈີນໄດ້ຮັບເອົາການບຸກທະລຸໃນດ້ານວິທະຍາສາດເຕັກໂນໂລຊີທີ່ສຳຄັນ ເຊັ່ນ ການຜະລິດເຮືອບິນໃຫຍ່ C919, ກຳປັ່ນບັນທຸກເຮືອບິນຟູຈຽນ ແລະ ອື່ນໆ, ເຊິ່ງໄດ້ກາຍເປັນບົດຮຽນທີ່ດີໃຫ້ແກ່ບັນດາປະເທດກຳລັງພັດທະນາ. ລາວກໍປະສົບຜົນສຳເລັດທີ່ໂດດເດັ່ນໃນໄລຍະການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 ເຊັ່ນດຽວກັນ. ຫຼາຍເປົ້າໝາຍທີ່ກຳນົດໄວ້ໃນແຜນດັ່ງກ່າວຂອງລາວ ເຊັ່ນ ອັດຕາເຕີບໂຕທາງດ້ານເສດຖະກິດ, ລາຍຮັບງົບປະມານ, ຍອດມູນຄ່າການຄ້າກັບຕ່າງປະເທດ ແລະ ອື່ນໆ, ລ້ວນແຕ່ບັນລຸເກີນຄາດໝາຍ. ອັດຕາຄວາມທຸກຍາກໄດ້ຫຼຸດລົງຈາກ 18.3% ໃນປີ 2019 ມາເປັນ 15% ໃນປີ 2025. ຜົນງານເຫຼົ່ານີ້ບໍ່ພຽງແຕ່ໄດ້ສະແດງໃຫ້ເຫັນເຖິງສະຕິປັນຍາໃນການພັດທະນາຂອງລາວ ທີ່ອີງໃສ່ສະພາບເງື່ອນໄຂຕົວຈິງຂອງປະເທດເທົ່ານັ້ນ, ຍັງມີຄວາມທ້າທາຍ, ຄວາມຄ້າຍຄືກັນກັບແນວຄິດແກນກາງຂອງຈີນ ທີ່ຖືເອົາປະຊາຊົນເປັນໃຈກາງຂອງແຜນພັດທະນາແຫ່ງຊາດ. ຫົກເປົ້າໝາຍການແກນກາງທີ່ໄດ້ລະບຸໄວ້ແຜນພັດທະນາແຫ່ງຊາດ 5 ປີ ຄັ້ງທີ 10 ຂອງລາວມີຄວາມຄ້າຍຄືກັບແນວຄິດການພັດທະນາຂອງຈີນ ເຊັ່ນວ່າ ໃນຂົງເຂດການພັດທະນາສີຂຽວ, ລາວໄດ້ສະເໜີອອກມາວ່າໃຫ້ອັດຕາປົກຫຸ້ມຂອງປ່າໄມ້ບັນລຸເຖິງ 70%, ລະດັບພື້ນຖານໃນການປ່ອຍອາຍພິດເຮືອນແກ້ວຫຼຸດລົງ 60%, ຊຶ່ງຈີນກໍໄດ້ສະເໜີຍຸດທະສາດການປ່ອຍກາບອນໃຫ້ເຖິງຈຸດສູງສຸດ ແລະ ປອດການປ່ອຍກາບອນ, ລວມເຖິງແນວຄິດພັດທະນາສີຂຽວໃນຂໍ້ສະເໜີກ່ຽວກັບແຜນພັດທະນາແຫ່ງຊາດ 5 ປີ ຄັ້ງທີ 15. ໃນດ້ານການເຊື່ອມໂຍງເຊື່ອມຈອດກັບພາກພື້ນ, ລາວໄດ້ຈັດເອົາເສັ້ນທາງລົດໄຟລາວ-ຈີນ ໄລຍະ 2 ແລະ ເສັ້ນທາງລົດໄຟລາວ-ໄທ ເຂົ້າໃນແຜນພັດທະນາແຫ່ງຊາດ, ເຊິ່ງຈະກາຍເປັນກຳລັງແຮງທີ່ຊ່ວຍຊູຍູ້ໜູນການກໍ່ສ້າງພື້ນຖານໂຄງລ່າງຂ້າມຊາດ ພາຍໃຕ້ຂອບໜຶ່ງແລວໜຶ່ງເສັ້ນທາງຂອງຈີນ. ໃນດ້ານການປັບປຸງຊີວິດການເປັນຢູ່ຂອງປະຊາຊົນ, ລາວໄດ້ສະເໜີເປົ້າໝາຍຫຼຸດຜ່ອນອັດຕາຄວາມທຸກຍາກໃຫ້ຕ່ຳລົງ ແລະ ສ້າງວຽກເຮັດງານທຳໃຫ້ຫຼາຍຂຶ້ນ. ສ່ວນຈີນກໍມີການສ້າງລະບົບປະກັນຊີວິດການເປັນຢູ່ຂອງປະຊາຊົນ ພາຍໃຕ້ທິດຊີ້ນຳການສ້າງຄວາມຮັ່ງມີຮ່ວມກັນ. ນອກຈາກນີ້, ຈີນມີບົດຮຽນອັນໃຫຍ່ຫຼວງໃນຂົງເຂດຫຼຸດຜ່ອນຄວາມທຸກຍາກ ແລະ ການສ້າງຄວາມຈະເລີນຮຸ່ງເຮືອງຢູ່ເຂດຊົນນະບົດ, ເຊິ່ງຖືວ່າເປັນບົດຮຽນທີ່ສຳຄັນທີ່ສຸດໃນການນຳໄປຈັດຕັ້ງປະຕິບັດຕົວຈິງ ຜ່ານໂຄງການທົດລອງຫຼຸດຜ່ອນຄວາມທຸກຍາກຢູ່ພາກພື້ນອາຊີຕາເວັນອອກ ແລະ ຢູ່ບ້ານຊຽງລອງ ນະຄອນຫຼວງພະບາງຂອງລາວ. ສິ່ງທີ່ໜ້າສັງເກດນັ້ນກໍຄື ລາວໄດ້ສະເໜີໃຫ້ຖືເອົາການຫັນເປັນແບບດິຈິຕອນ ເປັນຂອບບຸລິມະສິດທະລຸໃນການພັດທະນາ. ຈີນກໍມີຍຸດທະສາດຂັບເຄື່ອນການພັດທະນາດ້ວຍການປະດິດສ້າງໃໝ່ເຊັ່ນດຽວກັນ. ຈີນ ແລະ ລາວສາມາດດຳເນີນການຮ່ວມມືໃນຂົງເຂດການພັດທະນາທີ່ມີຄຸນນະພາບສູງຕ່າງໆ ເຊັ່ນວ່າ ເສດຖະກິດດິຈິຕອນ, ການບໍລິຫານດ້ວຍປັນຍາປະດິດ ແລະ ອື່ນໆ, ເຊິ່ງຈະສາມາດເພີ່ມພະລັງຂັບເຄື່ອນອັນແຂງແຮງເຂົ້າໃນການພັດທະນາຂອງລາວ. ຈາກແຜນພັດທະນາກາຍເປັນການພັດທະນາຕົວຈິງ, ຈະຕັດແຍກອອກຈາກຄູ່ຮ່ວມຊະຕາກຳລາວ-ຈີນທີ່ໝັ້ນແກ່ນບໍ່ໄດ້. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໄດ້ສະເໜີໃຫ້ເປີດກວ້າງການພົວພັນຮ່ວມມືຍຸດທະສາດຮອບດ້ານກັບຈີນຢ່າງຈະແຈ້ງ. ສ່ວນການຮ່ວມກັນສ້າງໜຶ່ງແລວໜຶ່ງເສັ້ນທາງດ້ວຍຄຸນນະພາບສູງທີ່ລະບຸໄວ້ໃນຂໍ້ສະເໜີກ່ຽວກັບແຜນພັດທະນາແຫ່ງຊາດ 5 ປີ ຄັ້ງທີ 15 ຂອງຈີນ ຈະເປັນທິດຊີ້ນຳທາງຍຸດທະສາດໃຫ້ແກ່ສອງປະເທດຈີນ ແລະ ລາວ ລົງເລິກການປະສານສົມທົບກັນ, ການຮ່ວມມືຕົວຈິງຕ່າງໆ ເຊັ່ນ ການເຊັນສັນຍາກ່ຽວກັບການກວດກາປະຕູດຽວຄັ້ງດຽວຢູ່ດ່ານສາກົນທາງລົດໄຟລາວ-ຈີນ, ການສ້າງຕັ້ງສູນການຮ່ວມມືການປະດິດສ້າງໃໝ່ທາງດ້ານປັນຍາປະດິດ ແລະ ອື່ນໆ ຈະຊ່ວຍຊຸກຍູ້ການປະຕິບັດແຜນພັດທະນາແຫ່ງຊາດຂອງສອງປະເທດໃຫ້ປະສົບຜົນສຳເລັດຢ່າງຕໍ່ເນື່ອງ. ສອງປະເທດຈີນ ແລະ ລາວ ໄດ້ພັດທະນາປະເທດແບບຊ່ວຍຊູຍູ້ໜູນກັນ, ທາດແທ້ແລ້ວແມ່ນການສະໜັບສະໜູນເຊິ່ງກັນແລະກັນລະຫວ່າງປະເທດກຳລັງພັດທະນາ ໃນການເລືອກເສັ້ນທາງການພັດທະນາດ້ວຍຕົນເອງ ແລະ ພຶດຕິກຳຕົວຈິງແບບມີຊີວິດຊີວາ ໃນການຈັດຕັ້ງປະຕິບັດແນວຄິດການຮ່ວມມືແບບຕ່າງຝ່າຍຕ່າງກໍໄດ້ຮັບຜົນປະໂຫຍດ. ພາຍໃຕ້ສະພາບແວດລ້ອມສາກົນທີ່ເຕັມໄປດ້ວຍຄວາມບໍ່ແນ່ນອນ, ສອງປະເທດໄດ້ຖອດຖອນບົດຮຽນເຊິ່ງກັນແລະກັນ ແລະ ປະສານສົມທົບກັນໃນດ້ານການພັດທະນາດ້ວຍຮູບແບບການວາງແຜນພັດທະນາແຫ່ງຊາດທີ່ຄ້າຍຄືກັນ, ເຊິ່ງບໍ່ພຽງແຕ່ສາມາດແກ້ໄຂຄວາມຫຍຸ້ງຍາກທາງດ້ານການພັດທະນາຂອງໃຜລາວເທົ່ານັ້ນ, ແຕ່ວ່າຍິ່ງສາມາດເປັນແບບຢ່າງທີ່ດີໃຫ້ແກ່ການຮ່ວມມືພາກພື້ນ, ຄຽງຄູ່ກັບການສ້າງຄູ່ຮ່ວມຊະຕາກຳລາວ-ຈີນ ໄດ້ຮັບການຈັດຕັ້ງປະຕິບັດນັບມື້ກ້າວສູ່ລວງເລິກ. ນີ້ຍ່ອມຈະກາຍເປັນຜົນການຮ່ວມມືຕົວຈິງທີ່ເປັນຮູບປະທຳຫຼາຍຂຶ້ນຢ່າງແນ່ນອນ ແລະ ຈະຊ່ວຍໃຫ້ປະຊາຊົນທັງສອງປະເທດຊົມໃຊ້ໂອກາດໃນການພັດທະນາໄດ້ດີກວ່າເກົ່າ. ຂໍຂອບໃຈຂໍ້ມູນຈາກ CRI.